ຮະ ຄືມືດແທ້. ມາເບິ່ງກັນພີ່ນ້ອງເອີຍ ຈັກໜ້ອຍຈັ່ງເມືອ. ຄືວ່າມືດຄືແທ້ ເວລາກໍເດິກແລ້ວພີ່ນ້ອງເອີຍ. ວ່າບ່າວລາວຊິເຂົ້າມາ ຖ້າຈົນມືດອີກ ມື້ນີ້ກໍໄດ້. ເອົາ ສະບາຍດີນ້ອງໂອ ເປັນຈັ່ງໃດຄືມືດແທ້ນີ້? ຕິດໄຟແມ່ນ. ໂອ້ຍ ຍຸງມາຂົບ. ໂດຍ ໂອ້ ເບິ່ງຂ້ອຍໃຕ້ຕາໂທລະສັບແດ່ເດີ. ເລື່ອນຕາຈັກໜ້ອຍໄດ໋ເຈົ້ານະ. ປັບ ນີ້ ຂ້ອຍໃຕ້ຕາໂທລະສັບຂ້ອຍກ່ອນ. ກໍຕະປິດໄວ້ ປະຢັດ ປະຢັດໄຟ. ຊິນອນແລ້ວບໍ່ດຽວນີ້ ຄືປູທີ່ນອນແລ້ວ? ເອີ ວ່າດອກເຮີ້ຍ ບໍ່ທັນອາບນ້ຳກໍໄດ້. ຊິອາບບໍ່ບັດນີ້? ເລີຍກິນອີກຢາອີກແລ້ວ. ແລ້ວຄືຄາງອຸ້ຍໆ ເບົາອີ່ຫຼີ. ເບິ່ງດູ ນ້ອງຕຸກ ເຈົ້າຢູ່ເຮືອນຜູ້ດຽວບໍ່ກ້າ ແລ້ວມາຢູ່ນຳເອື້ອຍເທືອງບໍ່? ຫຶ ເປັນໄດເອື້ອຍ ບໍ່ເປັນຕາຊິໄປໂຮງໝໍບໍ່? ຮະ ເອົາແລ້ວບາດນີ້ ເຈັບແຮງບໍ່? ເຫື່ອຈົນພັດອອກໄດ້ ຫຼືເປັນນ້ຳຮ້ອນນີ້ບໍ່? ເຈັບສຽບທ້ອງພີ່ນ້ອງ. ນັ່ງບໍ່ໄດ້ເລີຍບໍ່ເອື້ອຍ? ເຮັດຈັ່ງໃດບາດນີ້? ກິນນ້ຳອຸ່ນບໍ່ນັ້ນນະ? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ຂຶ້ນກໍມືດແຮງພີ່ນ້ອງ ຄ່ຳແລ້ວບາດນີ້. ມາເບິ່ງໄຟໂຊລາທາງປ້າແກ້ວກໍຮຸ່ງເປື້ອຂຶ້ນທາງຫຼັງບ້ານ. ໜ້າບ້ານກໍເລີ່ມຮຸ່ງແລ້ວພີ່ນ້ອງເອີຍ. ເຮົາຍັງບໍ່ໄດ້ກັບຢູ່ພີ່ນ້ອງ ມືດຄັກບາດນີ້ ທຸ່ມໜຶ່ງແລ້ວ. ດອກໄຟຫ້ອງນ້ຳນ້ອງແຕກະຮຸ່ງ. ນ້ອງຕຸກເພິ່ນກໍອາບນ້ຳ ງົມອາບໃຫ້ຄົນນ້ອຍ. ໂອ້ ນ້ອງຕຸກ ຂ້ອຍບໍ່ກ້າເຍືອງເອົາ ຢ້ານອັນຊ່ອງຂ້ອຍຕິດແດງ. ຄົນນ້ອຍອາບນ້ຳພີ່ນ້ອງເອີຍ ລະວັງໄວ້ ຄ່ຳມືດລະ. ເບິ່ງທາງອັນນັ້ນ ອ້າວ ຄືວ່າຂະຫຍັນແທ້ເນາະ ບາດນີ້ຄ່ຳມືດແລ້ວ ຍັງພາກັນລຸຍຢູ່ສອງຜົວເມຍຄູ່ນີ້ ຮະ. ອໍ ໂທ້ ຂອນນີ້ເດ້ຊະ ຮະ ບໍ່ຈັກວາງໄວ້ໃສ. ນ້ອງກະແຕເສຍຫຍ້າ ອອກນອກແລ້ວ. ຊິອອກນອກຢູ່ໃສຫັ້ນນະ? ໃສຫັ້ນນະ? ຍ່າງໄປເລີຍ. ໄດ້ລົດຈັກຄັນກໍບໍ່ໄດ້ເນາະ. ອອກໄປຫຍັງລະນອກບັດນະ? ອໍ ຜູ້ນ້ອງໂອລາວກິນເຂົ້າລາວໄຕ້ໄຟ ລະໄຟເຈົ້າຄືບໍ່ຮຸ່ງມານີ້? ເອີ ຄັນຊິອອກກໍພາກັນໄປແລ້ວລະ ອ້າຍຊິຖ່າຍທຳນ້ອງໂອເພິ່ນ ຄັນວ່າຖ້າເຈົ້າມີວຽກກໍໄດ້. ກໍມືດ ຮະ ເວົ້າອີ່ຫຼີນະ. ແມ່ນ ຂ້ອຍກໍຊິເມືອແລ້ວ ຖ່າຍຄລິບ ຈົບຄລິບນີ້. ມືດແທ້ບາດນີ້ ໄຟໄປໃສນ້ອງແຕ? ໂອ້ ຊິອອກໄປຫຍັງກໍອັນນອກນະ? ສະບາຍດີ. ຊື້ຢາຂ້າປວກ. ຊື້ຢາຂ້າປວກ. ໂອ້ ຕັດມາເຮັດຫຍັງຫຼາຍແທ້ອັນນີ້? ສະລາມເດີນດົງນີ້. ອັນນີ້ພີ່ນ້ອງ ຕາກຜ້າຕາກແພ ຄ່ຳມືດ. ໂອ້ຍ ພີ່ນ້ອງ ໄປເບິ່ງທາງເອື້ອຍເທືອງເພິ່ນໄດ້ໄຟໂຊລາມາໃໝ່. ເດ້ ໃຊ້ໄຟໂຊລາເອື້ອຍເທືອງມານະ ຮຸ່ງແລ້ວໄດ໋ຫາ ໄປເບິ່ງດູຫາ. ຮຸ່ງກໍຮຸ່ງແລ້ວ. ໄຟບໍ່ຢູ່ກີ້ ມັນຄືເປັນອັນນັ້ນ ແມ່ນໄຟບໍ່ພໍບໍ່? ເບິ່ງດູ ຂຶ້ນມາຫ້ອຍຂຶ້ນໜ້າເຮືອນພີ້. ດຽວລູກລາວໄປອາບນ້ຳຢູ່ເຮືອນອ້າຍໝານເບິດ. ໄປ ລາວເທື່ອລະ ເພາະວ່າມື້ນີ້ລາວບໍ່ທັນໄດ້ຫ້ອຍເດ້ ລາວບໍ່ໄດ້ໄປໃຊ້. ກີ້ຢູ່ເຮືອນກັບໃຜຊະ? ແມ່ນໆ ໄຟຮຸ່ງລະພີ່ນ້ອງເອີຍ. ໄປເບິ່ງປ້າແກ້ວກ່ອນບາດນີ້ ຜູ້ເຖົ້າ. ພີ່ນ້ອງເອີຍ. ເບິ່ງປ້າແກ້ວກ່ອນ ລາວໄປໃສ ນອນບ້ານໃໝ່ຄືນແລກຝັນດີບໍ່ ຫຼືວ່າຈັ່ງໃດ? ອັນນີ້ກໍໄດ້ ໃສລະ? ປ້າ ແຕ່ໄດ້ເຮືອນຮຸ່ງແທ້ອັນນີ້ ໄດ້ວ່າເຮືອນໃໝ່ເນາະອັນນີ້. ໂອ້ ໂຕ ພີ່ນ້ອງເອີຍ ຄືຊິບໍ່ມືດລະບາດນີ້ ຮຸ່ງເຮືອງລະ. ເບິ່ງໆໆ ນອນບ້ານໃໝ່ຄືນແລກ ຜູ້ທັງເຮືອນນ້ອງໂອກໍຮຸ່ງ ເຮືອນສະເທືອງກໍຮຸ່ງ ໄດ້ໄຟໃໝ່ ອັນນັ້ນກໍໄດ້. ເບິ່ງໆ ຂຶ້ນສຳພາດເບິ່ງທາງດ້ານປ້າແກ້ວເພິ່ນກ່ອນ ພີ່ນ້ອງເອີຍ. ໂອ້ ຄັນດາງຄັນໄດນີ້ ດຽວອັນນີ້ກໍຮຸ່ງ ຂ້ອຍຊິນອນນີ້ມື້ແລງ. ຊິນອນໃສ? ສະບາຍດີປ້າ. ສະບາຍດີ. ອໍ ໂຕ ໃນເຮືອນໃໝ່ສະອາດແຮງແທ້ນີ້ປ້າ. ປັດຕະຫຼອດ ປັດຕະຫຼອດເລີຍ. ໃຫ້ເດັກນ້ອຍເຂົາຂຶ້ນມາມັນເປື້ອນ. ໂຢ ແຊ່ດຶງພ້ອມໄດ໋ ຖືເກີບຂຶ້ນມາ ຢ່າໃຫ້ເຂົາເຮັດເດີ. ມັນຫຼາຍຄົນ. ຄັນເຫັນພຶດຕິກຳບັກທິງເຮັດແບບວານນີ້ບອກຂ້ອຍອີກເດີ. ມັນ ຄັນບໍ່ມີຂ້ອຍວານນີ້ນະ ໝຸ່ນເບິດ. ມັນບໍ່ເຮັດດອກ ມັນຈະກິນນ້ຳເຂົ້າປຸ້ນ ມັນຫອມ. ຄຶດແນວຄຶດແນວໃດ ຂ້ອຍຢາກຖ່າຍຢູ່ວານນະ. ເບິ່ງນັ່ງຖ້າເດີ ຣີວິວເບິ່ງເຮືອນຄົວກ່ອນເດີປ້າເດີ. ໂດຍ ເບິ່ງໂລດ. ອໍ ກໍໄດ້ເຮືອນສະອາດສະອ້າງ ໃຫຍ່ກວ້າງຂວາງພີ່ນ້ອງ. ໂອ້ ຄັນໄດອັນນີ້ມີລາວຈັບນີ້ເດ້. ໂອ້ ມື້ອື່ນຈັ່ງຫາມຕຽງໄປເບິ່ງນັ້ນ. ແມ່ນ ຂ້ອຍກໍວ່າຊິຫາມຢູ່ ຜູ້ໃຫຍ່ເພິ່ນບອກມານີ້ເດ້. ໂຕະໂຕນີ້ໄດ໋ນີ້. ນີ້ຕູ້ກັບເຂົ້າ ແລ້ວ ປ້າ ແຕ່ເຮືອນຄົວຮຸ່ງກວ່າຮອດມີໄຟຟ້າ ນີ້ມີໂຕະວາງອາຫານອີກ. ຄືວ່າບຸນດີ ມີບຸນຫຼາຍແທ້ເນາະ ປ້າແກ້ວນີ້. ສາທຸ. ຫື ໂຊກລົ້ນທັບບໍ່? ແມ່ນ ບຸນລົ້ນທັບ. ຮະ? ວ່າທຸກຫຼາຍຜ່ານມານະ ຕ້ອຍຕ້ອຍ ມີແຕ່ຜູ້ອັນ ຕົນຊາດຊ່ອຍເຫຼືອນະ ຍັງວ່າບຸນລົ້ນທັບແລ້ວນີ້. ບ້ານເມືອງເພິ່ນກໍເອົາໃຈໃສ່ອີ່ຫຼີບັດນີ້ເນາະ. ໂອ້ຍ ເອົາໃຈໃສ່ແຫຼະ ຫຼາຍຄົນເຍາະມາຊ່ອຍເຮັດກິນເຮັດຢູ່ເນາະ. ຮອດເມຍພໍ່ບ້ານແຕ່ວານນີ້. ເມຍພໍ່ບ້ານມາທັງສອງມື້ເນາະ. ສອງມື້ ບໍ່ໄດ້ປະໄດ້ຖິ້ມເພິ່ນ. ເພິ່ນບໍ່ໄດ້ປະໄດ້ຖິ້ມຂ້ອຍ. ຄັນຂ້ອຍໄປຫາບ້ານນັ້ນກະສີ່ຫ້າຄົນຜູ້ເຖົ້າ ເພິ່ນກໍມາຄືກັນ ອັນມາເຮັດຫັ້ນເຮັດນີ້ຫັ້ນ. ອໍ ສາທຸ ຂ້ອຍນຳເບົາອັນນີ້ເອີຍ. ຂ້ອຍໄປໃສກັບຜູ້ຮັກຜູ້ແພງຂ້ອຍຫຼາຍ ຜູ້ເຖົ້າຜູ້ໂອເນາະ. ຄັນຂ້ອຍເວົ້າໄປຊັ້ນມາໂລດ. ແມ່ນແຫຼະ. ໜຶ່ງມາຂ້ອຍກໍຄືວ່າອັນໃດນິໄສຂ້ອຍກໍບໍ່ທັນດີ້ນກະໂດດນະ ທຸກກໍວ່າທຸກຫັ້ນນະ. ແມ່ນໆ ຕົກໃຈບໍ່ໝ່ອງເວັນນີ້ຊັ້ນນະ? ອ້າວ ບໍ່ຕົກແນວໃດ ຂ້ອຍນັ່ງຢູ່ໃນ ຫຼັງຈາກພົກເຂົາແລ້ວເຂົ້າໄປໃນນີ້ເດ້. ເມຍເບົາອີ່ຫຼີ ຜີບອກເຂົາ. ອ້າວ ເປັນຕາຢ້ານເນາະ. ບໍ່ເຄີຍ ເພິ່ນຢູ່ບ້ານເພິ່ນກໍເຄີຍເດ້. ແບບບໍ່ເຄີຍແລ້ວ ເປັນທາງເນາະ. ຄັນຄືເຮົາກໍບໍ່ແມ່ນເວົ້າດອກ ທ່ຽວໄປມື້ໜ້າ ອັນນີ້ກໍບໍ່ແມ່ນດອກ ແນວນັ້ນນີ້ ບໍ່ແມ່ນເວົ້າໃສ່ຮ້າຍປ້າຍສີບ້ານເມືອງການຈັດຕັ້ງແນວນີ້ດອກ. ໜຶ່ງມາແລ້ວກໍຫົວໃຈມັນຫຍັງຫຼາຍແນວແດ່ຫັ້ນນະ. ຄົນເຄີຍມາກໍຂວັນອ່ອນກໍຕາມຕິ່ມໄປນະ ຄັນວ່າພື້ນອັນທາງນັ້ນຫັ້ນນະ. ແມ່ນໆ ໂລກຫົວໃຈ ຢ່າມັນເນາະ ເລື່ອງມັນຜ່ານໄປແລ້ວ. ບາດນີ້ກໍຊິພະຍາຍາມບໍ່ໃຫ້ລາວມາເນາະ. ໄປເປົ່າໄປຫຍັງຜູກຄໍຕໍ່ແຂນແລ້ວກໍດີດອກ. ແມ່ນໆ ຫົວໃຈກໍປານນັ້ນ ຄົນແນວນີ້ຮະ. ຄົນແນວນີ້ນີ້ຄິດຫຼາຍບໍ່ໄດ້. ຂ້ອຍເລີ່ມລຶ້ງແລ້ວ ເລີ່ມຈະຢູ່ແຖວນີ້ເລີຍ ທັງຄືນທັງເວັນແລ້ວນະ. ມາຄູ່ມື້ແລ້ວເນາະ. ເອົາຕິ ມ່ວນບໍ່ເຈົ້າ? ໄປຂ້ອຍມາ ມ່ວນ ພາກັນໂຮຈິງໆ ມື້ນີ້ຜູກແຂນກໍໄດ້ຫາ. ເຈົ້າບໍ່ໄດ້ມາໄດ້ມື້ນີ້ເນາະ ຜູກແຂນເນາະ. ມາບໍ່? ອໍ ຄືວ່າແນວນັ້ນ ວ່າຕິ ເຈົ້າບໍ່ເຫັນຂ້ອຍຜູກແຂນໃຫ້ເຈົ້າ ເວົ້າອັນໃດກໍໄດ້. ບໍ່ ຕອນອັນນັ້ນ ເຈົ້າກໍມາເນາະ ຜູກແຂນເນາະ. ວ່າດອກ ຂ້ອຍອວຍພອນໃຫ້ບັກຄັກໆ ຕ້ອງບໍ່ໄດ້ໃສ່ໃຈກັນອີ່ຫຼີອັນນີ້. ແມ່ນໆ ເມື່ອວາງຜູກແຂນແລ້ວນີ້ເນາະ ຕອນນັ້ນຊາວນ້ຳນີ້ເນາະ. ແມ່ນ ຕອນຊາວນ້ຳເກີດເຫດແລ້ວ ຂ້ອຍກໍນັ້ນເລີຍ. ເອົາ ໃຜກໍຖາມ ໃຜຊິຮູ້ ຂ້ອຍໄປແຫ່ງນາງຢູ່ໃນພຸ້ນ ກັບບ່າວຄຳມານີ້. ແນວໃດກໍເຈົ້າອັນນັ້ນເດີ ໂດຍ ນອນຝັນເອົາເລກເດັດເດີ. ສາ ຄືນທີສາມຈັ່ງໃຫ້ຝັນ. ຄືນທີສາມບໍ່ໄດ້ຈັ່ງຊິໄດ້ນອນ. ເປັນຫຍັງ? ເອົ້າ ມັນນອນຢູ່ຫັ້ນຫຼາຍມື້ແລ້ວ ມັນນອນບໍ່ຫຼັບ ມັນເມື່ອຍ. ອັນວ່າເມື່ອຍຊິໄດ້ນອນບໍ່ໄດ້. ຂ້ອຍວ່າເຈົ້າຕື່ນເຕັ້ນດີໃຈແຮງໂພດ ຂ້ອຍວ່າ. ມື້ຄືນນີ້ກໍລຸກແຕ່ 3 ໂມງປາຍ. ເບິ່ງແນ່ພີ່ນ້ອງ ພາບແຈ້ງອີ່ຫຼີ ລາວມີດອກໄຟ ເຮືອນຄົວກໍແຈ້ງ ຫຼັງບ້ານກໍແຈ້ງ ຍັງຢູ່ໃນບໍ່ມີເນາະ. ບໍ່ມີຢູ່ໃນ. ມືດຄືບໍ່ຮະ? ມືດຕຶບມາແລ້ວເນາະ. ເອີ ທິງມາແຕ່ໃສຊັ້ນນະ ທິງ? ມາເລີຍ. ອໍ ທິງມາພີ່ນ້ອງ ເອົາມາຢູ່ເປັນໝູ່ປ້າແກ້ວເດີ. ພຸ້ນໄປອັນນັ້ນ ເມືອພຸ້ນລູກ ມາຫາຖ່າຍເຄື່ອງ. ສະບາຍດີເດີ. ເອົາ ຄ່ຳມືດແລ້ວຂ້ອຍກໍໄດ້ ຫາເຄື່ອງໃຫ້ມັນນຸ່ງ. ເອີ ໄປ ໄປ. ຈະອັດໃຫ້ຂ້ອຍແດ່ເດີ ບໍ່ແມ່ນຂ້ອຍນັ້ນ. ໄດ້ ໄດ້ ຢ້ານໝາຂຶ້ນເນາະ. ໂອ້ຍ ເອົາອັດໃຫ້ລາວກ່ອນ ກຶບ ລັອກໄວ້ພີ່ນ້ອງເດ້. ໝາກໍຂຶ້ນບໍ່ໄດ້ບາດນີ້ ຄັນດ່າງຄັນໃດກໍໄດ້ ຄັນແນ່ແຕ່ເຮືອນລາວແຈ້ງບາດນີ້. ໂອ້ ພີ່ນ້ອງເອີຍ ໂອ້ ຮຸ່ງເຮືອງຈຳເຮືອນໃນເມືອງ. ອໍ ນ້ອງໂອໄປໃສຊະ ຄືນີ້ຄືເຫັນໃຕ້ໄຟຢູ່ ບາດນີ້ຄືມືດຄືແທ້ນີ້. ຮະ ຄືມືດແທ້. ມາເບິ່ງກັນພີ່ນ້ອງເອີຍ ຈັກໜ້ອຍຈັ່ງເມືອ. ຄືວ່າມືດຄືແທ້. ເວລາກໍເດິກແລ້ວພີ່ນ້ອງເອີຍ ວ່າບ່າວລາວຊິເຂົ້າມາ ຖ້າຈົນມືດອີກ ມານີ້ກໍໄດ້. ເອົາ ສະບາຍດີນ້ອງໂອ ເປັນຈັ່ງໃດຄືມືດແທ້ນີ້? ຕິດໄຟແມ່ນ. ໂອ້ຍ ຍຸງມາຄົບ. ໂດຍ ໂອ້ ເບິ່ງຂ້ອຍ ໃຕ້ຕາໂທລະສັບແດ່ເດີ. ເລື່ອນຕາຈັກໜ້ອຍໄດ໋ເຈົ້ານະ. ປັບ ນີ້ ຂ້ອຍໃຕ້ຕາໂທລະສັບຂ້ອຍກ່ອນ. ກໍຕະປິດໄວ້ ປະຢັດ ປະຢັດໄຟ. ຊິນອນແລ້ວບໍ່ດຽວນີ້ ຄືປູທີ່ນອນແລ້ວ? ເອີ ວ່າດອກເຮີ້ຍ ບໍ່ທັນອາບນ້ຳກໍໄດ້. ຊິອາບບໍ່ມື້ນີ້? ອາບແລ້ວ. ໂອ້ ກິນເຂົ້າລຽບຮ້ອຍ. ໂດຍ. ທອດໄຂ່ເບິດບໍ່ກິນນີ້? ເບິດ. ອໍ ຈຳພໍຈັ່ງເບັງຂຶ້ນເບັງຂຶ້ນຫັ້ນແຫຼ້ວ. ຂຶ້ນແນວເບັງຢູ່ ສະກິນທອດໄຂ່ສາມໜ່ວຍກໍເບິດຜູ້ດຽວ. ຂ້ອຍບໍ່ໄດ້ເບິດເດ້ຂ້ອຍ ເປັນລາບງົວຂ້ອຍເບິດຢູ່ໂລໜຶ່ງຜູ້ດຽວ. ເປັນທອດໄຂ່ບໍ່ເບິດຂ້ອຍ. ເປັນໄດ ໂທຢ້ຳເບິ່ງອີກແລ້ວອ້າຍລາວນະ. ຢ້ຳກ່ອນ. ລາວຊິເຂົ້າມາຢູ່ບໍ່? ຂ້ອຍລາວຊິເວົ້ານຳລາວ ແລ້ວລົດສະມ້ອຍເລີຍ. ເພິ່ນບໍ່ເປີດເນັດຊັ້ນ. ອ້າວ ຢ້ານບໍ່ໄດ້ເຂົ້າດອກ ມື້ນີ້ມັນເດິກແລ້ວເນາະ. ແມ່ນ ມື້ໜ້າພຸ້ນແລ້ວຊະ. ໂດຍ ໂດຍ. ຄັນຝົນຕົກເຮັດແນວໃດນ້ອງໂອ ທາງໜ້າມັນນີ້ ກໍມີດຶງຕົວນັ້ນມາ ດຶງມາ ດຶງມາ. ໂອ້ ມາກວມມັດໄວ້. ໂດຍ. ອໍ ໃຜໄປຊື້ສັງກະສີໃຫ້ເຈົ້ານະ? ອ້າຍລາວບໍ່? ຂ້ອຍໄປເອງກັບບ່າວຈ້ອຍ. ເຈົ້າໄປກັບບ່າວຈ້ອຍເລີຍ? ໂດຍ. ແບກເລີຍ? ຄັນລົດບ່າວຈ້ອຍນະ ແມ່ນໄດ້ແບກເທົ່ານັ້ນນະ ຂ້ອຍຄິດເຫັນນະ. ເອີ ບ່າວຈ້ອຍພາໄປ. ໂດຍ. ກໍບໍ່ໄກປານໃດດອກຫວາເນາະ. ແຂງແຮດນີ້ບໍ່? ບໍ່ ຊື້ໃນຮ້ານເຈລານນີ້. ເອີ ຢູ່ນີ້. ເອົາ ດີ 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 ບ່າວຈ້ອຍພາໄປ. ໂອ້ຍ ຈັກຊິວ່າແນວໃດລະເນາະ. ນ້ອງໂອເພິ່ນກໍໃຫ້ພັນເລກໃຫ້ ກໍພໍຊິໃຫ້ເຮັງກັນແດ່ ເຫັນວ່າກໍໄດ້. ແຮງທຸກແຮງຍາກ ຂ້ອຍເປັນໜີ້ເປັນສິນຫຼາຍນີ້. ເປັນໜີ້ຫຍັງ? ເຈົ້າບໍ່ຈັກບໍ່ວ່າຂ້ອຍເປັນໜີ້ຫຼາຍນະ? ລົດຂ້ອຍຫັ້ນເດ້. ໂອ້ຍ ຂ້ອຍດາວເອົາເດ້ ຜ່ອນແຕ່ລະເດືອນລະເດືອນ ບໍ່ໄດ້ຂີ່ນຳໝູ່ຕອດໆແຕດ ໆ. ດີແລ້ວມີລົດຂີ່. ເປັນໜີ້ໄດ໋ນ້ອງໂອຍ ຂ້ອຍກໍສູ້ໄປນີ້ລະ ຈັກມື້ໃດເຂົາຊິມາເອົາຄືນຂ້ອຍກໍໄດ້. ຄັນເຈົ້າບໍ່ດັນຍອດວິວໃຫ້ນີ້ ແຮງບໍ່ໄດ້ເລີຍນີ້. ເນາະ. ດັນໃຫ້ໜ່ອຍເດີ. ດັນແນວໃດ? ອ້າວ ຝາກ FC ເບິ່ງບ່າວບອດຫຼາຍໆເດີ ແລ້ວເຈົ້າກໍໄດ້. ຝາກແດ່. ຝາກ FC ເບິ່ງບ່າວບອດຫຼາຍໆເດີ ຝາກກົດໄລກົດແຊໃຫ້ບ່າວບອດແດ່. ສາທຸ ຊັ້ນນະ. ອັນນີ້ບ່າວໂອລິຊວນເມືອແລ້ວ. ເອົ້າ ຊັ້ນຊິກັບກັນເດີ ບັດນີ້ນ້ອງເດີ. ເອົາ ນອນພັກຜ່ອນເນາະ ສະບາຍດີ. ອ້າວ ພີ່ນ້ອງເອີຍ ວ່າຊິຢູ່ຖາມເອົາລາວຈົນເດິກອີ່ຫຼີ. ມື້ໜ້າຈັ່ງພໍ້ກັນເນາະນ້ອງໂອຍ. ໂດຍ ໂດຍ. ເອົາ ນອນ ນອນ ນອນ. ໂຕ ພີ່ນ້ອງເອີຍ ລາວນອນປິດໄຟນອນເລີຍ ລາວມື ເຫຼື້ອມຕາແມງໄມ້ມາລາວວ່າ. ລາວກິນເຂົ້າກິນນ້ຳແລງແລ້ວ ລາວກໍນອນ. ບ່າວໂອລິກໍໃຕ້ຕາໂທລະສັບຢູ່ ລາວບໍ່ຈັກແນວເຮັດ ລາວມື່ນແຮງເນາະ. ໄປໃສ? ນ້ອງແຕກັບຜົວເພິ່ນໄປທາງໃດກິນນີ້? ໄປ ເພິ່ນຍ່າງໄປລະ ຍ່າງອອກນອກ. ໂອ້ ເດິກແລ້ວ ພັດຍ່າງອອກນອກ ບາດນີ້ໄປເບິ່ງອາການເອື້ອຍເທືອງກັນ. ແມ່ນຢູ່ ພາເບິ່ງ. ໂອ້ຍ ເທືອງຍັງບໍ່ໄຄຂຶ້ນເລີຍ ກິນອີກຢາອີກແລ້ວ. ແລ້ວຄືຄາງອຸ້ຍໆ ເບົາອີ່ຫຼີ ເບິ່ງດູ. ນ້ອງຕຸກ ເຈົ້າຢູ່ເຮືອນຜູ້ດຽວບໍ່ກ້າ ແລ້ວມາຢູ່ນຳເອື້ອຍເທືອງບໍ່? ຫຶ? ເປັນໄດເອື້ອຍ ບໍ່ເປັນຕາຊິໄປໂຮງໝໍບໍ່? ຮະ? ເອົາແລ້ວບາດນີ້ ເຈັບແຮງບໍ່? ເຫື່ອຈົນພັດອອກໄດ້ ເປັນນ້ຳຮ້ອນນີ້ບໍ່? ເຈັບສຽບທ້ອງພີ່ນ້ອງ. ນັ່ງບໍ່ໄດ້ເລີຍບໍ່ເອື້ອຍ? ເຮັດຈັ່ງໃດບາດນີ້? ກິນນ້ຳອຸ່ນບໍ່ນັ້ນນະ? ກິນນ້ຳໃບສີດາ. ມັນບໍ່ເຊົາດອກເອື້ອຍເນາະ. ໄປຫາໝໍບໍ່ໄດ້ດີກວ່າວ່າ. ຮະ? ແຕ່ວ່າລາວກໍກິນຢາແລ້ວເດ້. ກິນຢາແລ້ວ. ເຮັດເຄື່ອງລະເຈັບທ້ອງ ເຂົ້າໃຈ ເຄື່ອງບໍ່? ກິນຢາໄປຊະ ແລ້ວລຸງພີ່ນ້ອງຝາກມາແຕ່ວຽງ ກິນແລ້ວ ຫຼືວ່າມັນໄຫຼບໍ່ ສານພິດ? ເອົາເຂົ້າມາໄວ້ອຸ່ນ ເອົາເຂົ້າມາໃຫ້ເທື່ອງອຸ່ນກິນບໍ່? ຢາຕົວນັ້ນນະ ຈັບປ້າແລ້ວ ເປັນຢາເຈັບຫົວນັ້ນ ພັດບໍ່ເອົາມາເບິດ ເອົາມາໃຫ້ ໃຫ້ປັນອັນ ໂອ້ຍ ກີ້ເອົາເບີໂທພວກອ້າຍໄວ້ເດີ ຄັນເປັນຫັ້ນເປັນນີ້ນະ ເທື່ອອັນນັ້ນກໍພໍໄດ້ໂທຫາອ້າຍ ເອົາລົດມາໄປຫັ້ນໄປນີ້ ແມ່ເຈົ້າຫັ້ນນະ ກົດເອົາ ອ້າຍຊິບອກນີ້. ມັນມີເຟສບໍ່? ມີເຟສກໍໄດ້ ມັນຫາກເປັນໂຕພາສາໄດ໋. ເບິ່ງອ້າຍເອົາໃຫ້ ອ້າຍກົດເບີໄວ້ໃຫ້ ມີຫຍັງກໍໂທຫາ ຊວນລາວໄປ ລາວກໍວ່າຟັງເບິ່ງ. ເອົ້າ ມາຫຼິ້ນໂທລະສັບເຮົາບໍ່ເປັນບາດ. ເລື່ອນຂ້າງເນາະ ກົດເນາະ ກົດຂ້າງຫວາ? ໂທມາເບີນີ້ເດີ ເບີໂທອອກນັ້ນແຫຼະ. ເປັນໄດເອື້ອຍ ບໍ່ໄຄຈັກດີເລີຍບໍ່? ແມ່ນລາວກິນເຂົ້າບໍ່ຕົງເວລາບໍ່? ຍັງບໍ່ໄດ້ກິນເຂົ້າເລີຍ ບໍ່ໄດ້ກິນເຂົ້າເລີຍ ແຕ່ເຊົ້າ ນັ້ນນະ ກິນແຕ່ເຂົ້າປຸ້ນ ນັ້ນແຫຼະ ແນວມັນກິນເຂົ້າປຸ້ນມັນຢາກເຈັບທ້ອງໃດ ເປັນຄົນບໍ່ຖືກທາດປານໃດເນາະນ້ອງຕຸກ. ກິນນ້ຳສີດາໄປພີ່ນ້ອງເອີຍ. ເອົາ ຄືອ້າຍເວົ້າແຫຼະເດີກີ້ເດີ ມີຫຍັງກໍໂທຫາ. ເບົາລິເພິ່ນກະອຸ່ນ ຢ້ານເມຍເພິ່ນເປັນ ເຮົາກໍຊິໄດ້ນັ້ນກ່ອນພີ່ນ້ອງເອີຍ. ໃສເບົາລິນະ? ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ ຊິໄດ້ຈົບຄລິບພຽງສ່ຳນີ້ສາກ່ອນເດີພີ່ນ້ອງເອີຍ ເພາະວ່າທາງເອື້ອຍເທືອງກໍມີຫຍັງກໍໃຫ້ເພິ່ນໂທຫາເຮົາ ເອົາເບີໂທໄວ້ໃຫ້ເພິ່ນແລ້ວ. ວນເພິ່ນໄປ ເພິ່ນວ່າຟັງເບິ່ງກ່ອນ ເພິ່ນວ່າເພິ່ນເຈັບທ້ອງ ພີ່ນ້ອງເອີຍເນາະ. ເຮົາກໍເວົ້າລິເມຍເພິ່ນຖ້າຢູ່ ພີ່ນ້ອງເອີຍ ຈັກຊິເຮັດແນວໃດລະ. ເອົາ ໂອເຄ ພີ່ນ້ອງເອີຍ.